ມາ ຢູ່ກັບຜູ້ແສບຜູ້ສາວ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ທາງນ້ອງຫຍັງເກາະ? ນ້ອງໄຂ່ມຸກ. ນ້ອງໄຂ່ມຸກເນາະ ທຸກຄົນເນາະ. ຊື່ມ່ວນເນາະ ນ້ອງຫຼ້າເນາະ. ໂດຍ ມາທຸກຄົນເນາະ ມາຫາເພິ່ນມື້ນີ້ກໍຖືວ່າເປັນມື້ແລກແຫຼະທຸກຄົນເນາະ. ເພາະວ່າເຫັນທາງນ້ອງເພິ່ນນີ້ກໍໄດ້ເປີດໃຈໄປແລ້ວເນາະ. ໂດຍ. ກໍເລີຍຊິມາ ເພາະວ່າຈັ່ງໃດ ມີໜຸ່ມໆຫຼາຍຄົນເນາະ ຢາກໃຫ້ມາຖາມເພີ່ມເຕີມຫັ້ນນະ ວ່າເປີດໃຈຊ່ວງນັ້ນນະ ເປັນຈັ່ງໃດ ມີແຟນ ມີຄົນຄຸຍແລ້ວບໍ່? ບໍ່ມີ. ບໍ່ມີສັກຄົນເລີຍບໍ່? ແມ່ນ. ໂອ້. ໂດຍ ນ້ອງໄຂ່ມຸກນີ້ ປັດຈຸບັນນີ້ອາຍຸຈັກປີນ້ອງຫຼ້າ? 19. ອາຍຸ 19 ປີບໍ່? ໂດຍ. ຮຽນຈົບແລ້ວບໍ່? ຍັງ. ຍັງບໍ່? ນ້ອງຮຽນຮອດໃສຊະ? ນ້ອງຮຽນຮອດ ມ.5. ປັດຈຸບັນນີ້ຄືຍັງຮຽນຢູ່ບໍ່? ນ້ອງອອກແລ້ວ. ໂອ້ ຮຽນຮອດ ມ.5 ແລ້ວອອກ. ຄືບໍ່ຕໍ່ໃຫ້ມັນຈົບ ມ.7 ເລີຍນ້ອງ ອີກ 2 ປີນີ້? ປ້ານ້ອງບໍ່ມີເງິນສົ່ງ. ໂອ້ ບັນຫາຄືການເງິນສົ່ງຮຽນເນາະ. ໂດຍ ນ້ອງຢູ່ກັບປ້າບໍ່? ແມ່ນ. ຂໍອະນຸຍາດ ພໍ່ກັບແມ່ໄປໃສນ້ອງ? ແຍກທາງກັນແຕ່ນ້ອຍ. ໂອ້ ແມ່ກໍໄປສ້າງຄອບຄົວ ພໍ່ກໍໄປສ້າງຄອບຄົວ. ແມ່ນ. ແຕ່ວ່າຄືນ້ອງນີ້ປ້າບໍ່ລ້ຽງມາ ຫຼືວ່າແນວໃດ? ປ້າລ້ຽງແຕ່ຍັງນ້ອຍ. ໂອ້ ເລີຍປັດຈຸບັນນີ້ຢູ່ກັບປ້າເນາະ. ໂດຍ. ໂອ້ ປັດຈຸບັນນີ້ອາໄສຢູ່ກັບປ້າ. ກໍຄືນ້ອງອາຍຸ 19 ປີ ຜູ້ບ່າວແຖວບ້ານນີ້ມີຢູ່ບໍ່ ມາຈີບນີ້? ບໍ່ມີ. ບໍ່ມີເນາະ. ໂດຍ. ນ້ອງເປີດໃຈມາໄດ້ຈັກມື້ແລ້ວນ້ອງຫຼ້າ? ໄດ້ມື້ດຽວ. ມື້ດຽວ. ອັນນີ້ຄືມື້ທີສອງ. ແມ່ນ. ໂອ້ ກໍເລີຍຈັ່ງວ່າຍັງບໍ່ທັນມີຄົນຄຸຍເນາະ. ທຸກຄົນເນາະ ແລະໃນການທີ່ນ້ອງມາເປີດໃຈເນາະ ນ້ອງຊິເລືອກຢູ່ບໍ່ວ່າຕ້ອງເປັນຄົນລາວ ຄົນໄທນີ້ນະ? ບໍ່ເລືອກ ນ້ອງບໍ່ຕິ ແບບໃດໄດ້ເບິດ. ຄືລວມໄດ້ເບິດແມ່ນບໍ່? ໂດຍ. ໂອ້ ທຸກຄົນເນາະ ອາຍຸເດ້ຊະ ປະມານໃດ? ອາຍຸນ້ອງກໍບໍ່ຈຳກັດ. ບໍ່ຈຳກັດ. ໄດ້ເບິດເນາະ. ໂດຍ. ໂດຍ ໂດຍ ບໍ່ຈຳກັດ. ມັນກະຊິມີບາງທີ ການບໍ່ຈຳກັດນີ້ ຄິດໄວ້ຢູ່ບໍ່ວ່າສ່ວນຫຼາຍຊິມີໜຸ່ມອາຍຸເທົ່າໃດຊິເຂົ້າມາລົມນີ້? ກະປະມານ 50-60 ມັ້ງ. ນ້ອງກະບໍ່ໝັ້ນໃຈ. 50-60 ນີ້ນ້ອງລົມໄດ້ບໍ່? ໄດ້. ກໍຄືຊິນີ້ແຫຼະ ຄືຖາມແນ່ນອນ ກໍຄືສ່ວນຫຼາຍຈະມີອາຍຸປະມານນີ້ເນາະ ສ່ວນຫຼາຍເນາະ ຫຼັກໆແມ່ນຈະ 60 ລົງມາສ່ວນຫຼາຍຫັ້ນນະ. ແຕ່ຄືນ້ອງບອກວ່າ 60 ນີ້ກໍລົມໄດ້ເນາະ. ໂດຍ. ໂດຍ. ໂດຍ ພໍຮ່າງພໍໝາຍລູກຕິດແບບນີ້ກໍໄດ້ບໍ່? ໄດ້. ບໍ່ໄດ້ຕິຫຍັງເພິ່ນເນາະ. ໂດຍ. ໂດຍ ກໍຄືມື້ນີ້ເອື້ອຍມາກໍຄືມາໃນນາມທີ່ວ່າ FC ເພິ່ນໃຫ້ມາເນາະ ມາຕາງໜ້າເພິ່ນວ່າຊັ້ນຊະເນາະ ນ້ອງຫຼ້າເນາະ. ໂດຍ. ກໍມີ FC ຜູ້ໜຶ່ງເນາະ ເພິ່ນເຫັນຄລິບນ້ອງ ຫຼືວ່າຈາກທີ່ວ່າຈາກຄລິບຄົນອື່ນຫັ້ນແຫຼະເນາະ ເພິ່ນກໍເລີຍສົນມົກສົນໃຈວ່າຊັ້ນຊະເນາະ ເພິ່ນກໍເລີຍໃຫ້ເອື້ອຍນີ້ມາຫາ ຫຼືວ່າມາຖາມເບິ່ງເນາະ ວ່າປັດຈຸບັນນີ້ນ້ອງນີ້ມີຄົນຖືກໃຈແລ້ວບໍ່ ມີຄົນລົມແລ້ວບໍ່. ກໍຄືທາງອ້າຍເພິ່ນນີ້ກະຢູ່ທາງຝັ່ງໄທເດີນ້ອງຫຼ້າເດີ. ໂດຍ. ຄືເພິ່ນສົນໃຈນ້ອງນີ້ ເພິ່ນຍັງມີສິດຢູ່ບໍ່ນີ້? ກະມີສິດ. ຍັງມີຢູ່ເນາະ. ໂດຍ. ໂອ້ລົມກັນໄດ້ເນາະ. ໄດ້. ກະມີແຕ່ວ່າເນາະ ຄືໃນການທີ່ວ່າເພິ່ນເຂົ້າມາຫານ້ອງໃນຮອບນີ້ ກະຄືເພິ່ນກະມີນ້ຳຈິດນ້ຳໃຈເນາະ ນ້ອງຫຼ້າເນາະ ມາໃຫ້ນ້ອງ ເພື່ອວ່າຄືນ້ອງກະຢູ່ກັບປ້າເນາະ ເພື່ອວ່າໄດ້ເອົາເງິນສ່ວນນີ້ນະ ອາດຈະໄປຊື້ແນວຢູ່ແນວກິນບໍ່ເນາະ ກະອາດຈະບໍ່ຫຼາຍເກີນໄປ ແລ້ວກະບໍ່ໜ້ອຍເກີນໄປ ພໍດີງາມເນາະ ນ້ອງຫຼ້າເນາະ ເພາະວ່ານ້ອງກັບອ້າຍເພິ່ນກະຍັງບໍ່ໄດ້ຄຸຍກັນເນາະ. ເຂົ້າມາຫາກັນເປັນມື້ແລກ ກະມີນ້ຳຈິດນ້ຳໃຈເຂົ້າມາໃຫ້ ຍື່ນມືເຂົ້າມາໃຫ້ວ່າຊັ້ນຊະເນາະ. ເປັນນ້ຳໃຈເບື້ອງຕົ້ນຂອງອ້າຍເພິ່ນ. ກໍຄືຈຳນວນເງິນເປັນເງິນກີບເນາະ ນ້ອງຫຼ້າເນາະ 500,000 ເດີນ້ອງຫຼ້າເດີ. ຂອບໃຈ. ໂດຍ ໄດ້ຮັບເປັນທີ່ຮຽບຮ້ອຍເນາະ. ອັນນີ້ກໍຄືຈັ່ງໃດ ຍັງບໍ່ທັນໄດ້ໂອ້ໄດ້ລົມກັນເນາະ. ໂດຍ. ລອງລົມເບິ່ງເນາະ ເພື່ອວ່າ ໃນອະນາຄົດອາດຈະເປັນຊູ້ເປັນແຟນກັນກະມີເນາະ. ໂດຍ. ຄືເພິ່ນກະມາທັນພໍດີເນາະ ຄືທາງນ້ອງນີ້ຍັງບໍ່ໄດ້ລົມກັບໃຜລະວະ? ຍັງ. ຖືວ່າອ້າຍເພິ່ນກໍຍັງມີສິດໃນຕົວນ້ອງຢູ່ເນາະ. ໂດຍ. ບັນຫາຢູ່ທີ່ວ່າ ໃນການອາລົມລະຫວ່າງຄົນສອງຄົນນີ້ ມັນຊິເຂົ້າກັນໄດ້ຫຼືບໍ່ເທົ່ານັ້ນແຫຼະເນາະ ບັດນີ້. ໂດຍ. ຄືແບບວ່າເນາະ ຄັນວ່ານ້ອງຢາກຮູ້ອີ່ຫຍັງກ່ຽວກັບເພິ່ນ ກໍມີແຕ່ວ່າຫຼັງຈາກໂອ້ລົມກັນແລ້ວນີ້ກໍເອົາລາຍເພິ່ນເນາະ ຫຼືວ່າເອື້ອຍກໍຊິສົ່ງລາຍນ້ອງໃຫ້ເພິ່ນ ແລ້ວກໍຖາມໄຖ່ກັນເນາະນ້ອງລະ. ຖ້າຢາກຮູ້ວ່າອ້າຍເພິ່ນນີ້ອາຍຸຈັກປີ ເຄີຍມີລູກມີເມຍມາກ່ອນບໍ່ເນາະ ກໍໃຫ້ທາງນ້ອງນີ້ຖາມເພິ່ນເອົາເອງ ຖ້າວ່າຢາກຮູ້ເນາະ. ໂດຍ. ນອກຈາກທາງອ້າຍເພິ່ນແລ້ວ ສົມມຸດວ່າມີ FC ຄົນອື່ນສົນໃຈອີກນີ້ ກໍຄືຍັງໄດ້ຢູ່ແມ່ນບໍ່? ກະໄດ້ ຄຸຍໄປ ຄຸຍກັນໄປເບິ່ງກ່ອນ. ໂດຍ. ເອົາງ່າຍໆ ຄືໃນຊ່ວງນີ້ ຫຼືວ່າໃນມື້ນີ້ເນາະ ຕັ້ງແຕ່ມື້ນີ້ເປັນຕົ້ນໄປ ຖ້າວ່າແບບມີຜູ້ໃດມັກຮັກສົນໃຈຢາກຄຸຍກັບນ້ອງເນາະ ກໍຄືສາມາດຄຸຍໄດ້ແມ່ນບໍ່? ແມ່ນ. ແຕ່ຖ້າມື້ໃດນ້ອງມີຄົນທີ່ແບບຄິດວ່າຄົນນີ້ແມ່ນສຳລັບນ້ອງເນາະ ຈັ່ງຄ່ອຍຢຸດເນາະ. ໂດຍ. ຖ້າເກີດວ່າໄດ້ລົມກັນແລ້ວນີ້ ແບບທີ່ເຮັດໃຫ້ນ້ອງນີ້ໝັ້ນໃຈໃນຕົວຂອງຜູ້ຊາຍຄົນນັ້ນນະ ນ້ອງຊິລົມກັນດົນບໍ່? ກະລົມກັນດົນ ຈົນວ່າໝັ້ນໃຈພຸ້ນແຫຼະເນາະ. ໂດຍ. ໝັ້ນໃຈວ່າຮ້ອຍວ່າ ຜູ້ຊາຍຄົນນີ້ແຫຼະທີ່ເຮົາຊິຝາກຊີວິດໄວ້ກັບເພິ່ນເນາະ. ໂດຍ. ເປັນແນວນີ້. ຢາກຖາມ ຄືນ້ອງໄຂ່ມຸກນີ້ມີເອື້ອຍມີນ້ອງບໍ່? ບໍ່ມີ ເປັນລູກສາວດຽວ. ລູກສາວດຽວ. ໂອ້ ລູກສາວດຽວກໍຢູ່ນຳປ້າເນາະ ທຸກຄົນເນາະ. ໃນອະນາຄົດໄປຢູ່ນຳສາມີໄດ້ບໍ່ນີ້ນ້ອງ? ກະຕ້ອງປຶກສາປ້າກ່ອນ. ໂອ້. ແນ່ນອນເນາະ ເພາະວ່າປ້າເປັນຜູ້ລ້ຽງເຮົາມາເນາະ. ແມ່ນ. ຊິໄປໃສຢູ່ໃສ ເຮົາຕ້ອງຖາມເພິ່ນກ່ອນວ່າເພິ່ນຊິອະນຸຍາດບໍ່ ຫຼືວ່າເພິ່ນຊິເຫັນດີນຳບໍ່ເນາະ. ໂດຍ. ໂດຍ. ຖ້າວ່າອ້າຍຄົນທີ່ວ່າເພິ່ນເອົາເງິນໃຫ້ນ້ອງນີ້ເນາະ ຖ້າເກີດວ່າຄຸຍຖືກຄໍກັນ ເພິ່ນຂໍເປັນແຟນ ກໍຕົກລົງບໍ່ນ້ອງລະ? ຕົກລົງ. ແບບຄຸຍກັນໄປທິດສອງທິດ ແບບຮູ້ສຶກວ່າແບບອ້າຍນີ້ມັກຮັກນ້ອງອີ່ຫຼີ ແບບປິດຄລິບປິດໃຈໃຫ້ອ້າຍໄດ້ບໍ່ ແບບນີ້ນ້ອງໂອເຄບໍ່ນີ້? ໂອເຄ. ໂອເຄເນາະ. ໂດຍ. ແລ້ວແບບເພິ່ນຕ້ອງເຮັດວິທີໃດນ້ອງລະ ຈັ່ງຊິໄດ້ໃຈນ້ອງມຸກໄປຄອບຄອງ? ກະຕ້ອງແບບຄຸຍກັນໄປເບິ່ງກ່ອນ ແບບນ້ອງກະຕ້ອງໝັ້ນໃຈກ່ອນວ່າລາວແບບວ່າ ເຂົາແບບວ່າຈິງຈັງກັບນ້ອງບໍ່ ອີ່ຫຍັງນະ. ໂດຍ ຕ້ອງເບິ່ງຈາກການກະທຳຂອງເພິ່ນກ່ອນ. ໂດຍ. ວ່າເພິ່ນນີ້ຊິເຮັດໃຫ້ນ້ອງນີ້ໝັ້ນໃຈ ແລ້ວກະເຊື່ອຖືໃນໂຕເພິ່ນໄດ້ບໍ່ເນາະ. ໂດຍ. ຖ້າເກີດວ່າເພິ່ນນີ້ຮູ້ສຶກວ່າເຮັດໃຫ້ນ້ອງປະທັບໃຈ ຖ້າເກີດວ່າເພິ່ນນີ້ຂໍເປັນແຟນ ຫຼືວ່າປິດຄລິບປິດໃຈໃຫ້ອ້າຍຊະນ້ອງຫຼ້າ ກໍຄືໂອເຄບໍ່? ໂອເຄ. ໂດຍ ກໍຖືວ່າບໍ່ມີຫຍັງຫຼາຍເນາະ ມີແຕ່ວ່າການໂອ້ລົມກັນນີ້ກໍມີຄວາມແບບເອົາໃຈໃສ່ເນາະ. ມັກຢູ່ບໍ່ຜູ້ຊາຍແບບເອົາໃຈແບບນີ້ຫັ້ນນະ? ມັກ. ມັກຢູ່ເນາະ. ແລະໃນຄວາມສ່ວນໂຕຂອງນ້ອງ ເຮົາຈະມັກຜູ້ຊາຍແບບໃດ ບຸກຄະລິກແບບໃດທີ່ນ້ອງມັກ? ມັກຜູ້ຊາຍແບບວ່າເອົາໃຈໃສ່ ແບບໃຈດີ ແບບຖ້າສົມມຸດວ່າແບບໄປຫຼິ້ນໄປທ່ຽວກໍບໍ່ມັກແບບມາແລ້ວກໍວຸ່ນວາຍອີ່ຫຍັງຫັ້ນນະ ໂວຍວາຍ. ໂດຍ. ຄືໄປ ຄືໄປ ໄປລະມ່ວນມາກໍຕ້ອງແບບບໍ່ໃຫ້ມີບັນຫາກັນເນາະ. ໂດຍ. ບາງທີເຮົາໄປມ່ວນຂ້າງນອກ ບັດກັບມາເຮືອນເພິ່ນ ເອົ້າ ຜິດກັນເລວກັນ ເພາະວ່າມັນກະ ມັນທຳລາຍບັນຍາກາດທີ່ເຮົາໄປຫຼິ້ນໄປທ່ຽວເນາະ. ເຮົາໄດ້ໄປຫາຄວາມສຸກໃສ່ໂຕມາແລ້ວ ເພິ່ນມາເພິ່ນ ເອົ້າ ຄົນທີ່ເຮົາຄຸຍໄປກັບຮ້າຍເຮົາ ມາເວົ້າໃສ່ເຮົາຈັ່ງຊີ້ກະບໍ່ຄັກເນາະ ວ່າງ່າຍກັນເນາະ. ໂດຍ. ແລະຄືນ້ອງນີ້ອາຍຸ 19 ປີນີ້ ຖ້າວ່າມີແຟນເນາະ ເຖິງຂັ້ນວ່າຕ້ອງສ້າງຄອບຄົວນີ້ນະ 19 ປີນີ້ພ້ອມຫຼືວ່າຕ້ອງຈັກປີຈັ່ງຊິພ້ອມ? ກະຕ້ອງປະມານ 20 ປາຍ. 20 ປາຍ. 20 ປາຍ. ແຕ່ວ່າຢູ່ໃນຫຼັກ 20 ເນາະ ກໍບໍ່ຮູ້ວ່າຊິ 21 22 23 25 ກໍວ່າກັນໄປໂຕນີ້ເນາະ. ມັນກໍຢູ່ໃນຫຼັກປີເນາະ ຖ້າເບິ່ງກັນເນາະ ປີ 2 ປີ 3 ປີຫຍັງກໍວ່າກັນໄປທຸກຄົນເນາະ ຄຳວ່າ 20 ປາຍ. ໂດຍ ແຕ່ກະອັນນີ້ຄືການທີ່ວ່າກະໄວ້ ແຕ່ບາງທີມັນກະບໍ່ແນ່ບໍ່ນອນ ອາດຈະບໍ່ຮອດ 20 ປາຍກໍມີເນາະ. ໂດຍ. ບາງທີຄຸຍແລ້ວເພິ່ນ ເອົ້າ ຜູ້ຊາຍຄົນນີ້ເພິ່ນຄືດີກັບນ້ອງແທ້ ຖ້ານ້ອງຊ້ານີ້ພາດ ເພິ່ນໄປມັກຄົນອື່ນນີ້ ຄືພາດແລ້ວເດ້ ເຂົາວ່າອີກໄດ໋ເນາະ. ຄິດເສຍດາຍເດ້ບາດນີ້ ເຂົາວ່າອາດຈະໄວກວ່ານັ້ນກໍມີ ທຸກຄົນເນາະ. ຄືເປັນຄວາມຄິດທີ່ນ້ອງແບບກະໄວ້ວ່າ ຖ້າສ້າງຄອບຄົວໃນອາຍຸປະມານນີ້ເນາະ. ໂດຍ ຄົນບໍ່ຫຼໍ່ກໍລົມໄດ້ບໍ່? ລົມໄດ້ເບິດ. ໂອ້ ຢ້ານວ່າມັກແຕ່ຄົນຫຼໍ່. ແບບຄົນອ້ວນໆແບບນີ້ກໍໄດ້ບໍ່ນ້ອງລະ? ໄດ້. ມັກຢູ່ວ່າເຈົ້າຜູ້ບ່າວມີໜວດມີເຂົານີ້? ມັກຢູ່ເນາະ. ບໍ່ແນ່ເດ້ເນາະ ເຜື່ອແບບໜຸ່ມໆເຮົາກໍມີຫຼາຍຮູບແບບເນາະ ບາງຄົນກໍມີໜວດແດ່ ບາງຄົນກໍບໍ່ມີ ອັນນີ້ກໍແລ້ວແຕ່ເນາະ ຄວາມມັກແຕ່ລະຄົນບໍ່ຄືກັນເນາະ. ແລ້ວປັດຈຸບັນນີ້ເດ້ຊະ ນ້ອງໄດ້ເຮັດຫຍັງ ເຮັດຢູ່ໃດມື້ນີ້? ເຮັດວຽກເຮືອນວຽກຊານ. ເຮັດວຽກຊານ ລາຍໄດ້ລາຍຈ່າຍນີ້ຊະ ແບບເປັນເງິນນີ້ນະ? ເປັນເງິນກະສ່ວນຫຼາຍແບບນ້ອງບໍ່ໄດ້ເຮັດຫັ້ນນະ ມີແຕ່ເບິ່ງປ້າ. ປ້າເພິ່ນເປັນຫຍັງ? ແບບເພິ່ນມັກວິນຫົວ ແລ້ວກະແບບຕາເພິ່ນບໍ່ເຫັນຫຸ່ງ. ອາຍຸຫຼາຍປານໃດທາງປ້າ? 40 ປາຍແລ້ວ. ໂອ້ 40 ປາຍແລ້ວ ຕາບໍ່ເຫັນຫຸ່ງແລ້ວ. ໂດຍ. ໂອ້ ແບບເອົາລາຍຈ່າຍເຂົ້າແຕ່ລະມື້ນີ້ຊະ ແບບມາທາງໃດ? ກະລູກເພິ່ນຝາກມາໃຫ້. ໂດຍ ທຸກຄົນເນາະ ແຕ່ວ່າຄືນ້ອງເປັນຄົນທີ່ວ່າບົວລະບັດກັບເພິ່ນເນາະ ແບບວ່າເອົາງ່າຍໆ ຂໍອະນຸຍາດແບບເປັນມືເປັນຕີນແທນເພິ່ນແມ່ນບໍ່? ໂດຍ. ແຕ່ວ່າເພິ່ນອັນຫຍັງເຮົາກໍເຮັດແທນເພິ່ນເນາະ. ໂດຍ. ໂດຍ ໂດຍ ເອົາ ສະແດງວ່ານ້ອງນີ້ໃຊ້ເງິນນຳປ້າແມ່ນບໍ່ ຫຼັກໆນີ້? ແມ່ນ. ໂດຍການທີ່ເຮົາ ຖ້າເຮົາຊິໄປຫາເງິນ ເພິ່ນ ໃຜຊິເບິ່ງປ້າເນາະ? ລູກເພິ່ນໄປຫາເງິນໝົດບໍ່ ລູກເພິ່ນນະ? ແມ່ນ ລູກເພິ່ນສອງຄົນຢູ່ໄທ. ໂອ້ ກໍສະແດງປັດຈຸບັນນີ້ໄດ້ນ້ອງນີ້ເບິ່ງເພິ່ນແມ່ນບໍ່? ແມ່ນ. ໂດຍ ໂດຍ ນີ້ແຫຼະທຸກຄົນເນາະ. ໂອ້ ແລ້ວແບບໃນອະນາຄົດນ້ອງຢາກໄປຢູ່ບໍ່ຊະ ນ້ອງລະ ໄປຫາເງິນຢູ່ທາງຝັ່ງໄທນີ້? ກະຢາກໄປ. ຢາກໄປຢູ່ເນາະ. ໂດຍ. ໂອ້ ເວົ້າງ່າຍໆ ກໍຄືແບບນ້ອງກໍສ່ຳລູກເພິ່ນຜູ້ໜຶ່ງເນາະ. ຖ້າເກີດວ່ານ້ອງມີລູກມີຜົວນີ້ ຄັນວ່າຊິໄປຢູ່ນຳຜົວນີ້ ກໍຄືຕ້ອງປຶກສາທາງປ້າກ່ອນ ວ່າເພິ່ນຊິອະນຸຍາດແມ່ນບໍ່? ແມ່ນ. ແລະທາງພໍ່ກັບແມ່ເດ້ ເພິ່ນບໍ່ໄດ້ຕິດຕໍ່ມາເລີຍບໍ່? ບໍ່ ເພິ່ນບໍ່ໄດ້ຕິດຕໍ່ມາເລີຍ. ໂອ້ ຄືງຽບໄປທັງສອງເລີຍ. ແລ້ວນ້ອງຮູ້ບໍ່ເພິ່ນໄປຢູ່ໃສຊຸມື້ນີ້ນະ? ບໍ່ຮູ້. ຕອນເພິ່ນແຍກຈາກກັນນີ້ ນ້ອງອາຍຸເທົ່າໃດກໍຕອນ? ນ້ອງຍັງບໍ່ຮູ້ຈັກຄວາມ. ຮູ້ຈັກຄວາມ. ໂອ້ ກໍເລີຍບໍ່ ປັດຈຸບັນນີ້ເລີຍກໍບໍ່ຮູ້ເລີຍເນາະ. ໂດຍ ແບບຄືໜ້າຕາພໍ່ແມ່ນີ້ໄດ້ເຫັນຢູ່ບໍ່ນະ? ຈື່ໄດ້ບໍ່? ບໍ່ເຄີຍເຫັນ. ໂອ້ ບໍ່ຮູ້ຊ້ຳວ່າເພິ່ນມີໜ້າຕາເປັນແບບໃດ. ໂອ້ ບາງທີເພິ່ນໄປນັ້ນໄປນີ້ຍ່າງຊວນກັນກໍບໍ່ຈັກເນາະ ໃນຄົນບໍ່ເຄີຍເຫັນໜ້າກັນເນາະ. ຊ່າງທຸກຄົນເນາະ. ໂດຍ. ແຕ່ຢ່າງໜ້ອຍເຮົາກໍຍັງມີປ້າເນາະ ທີ່ດູແລ ແລະ ລ້ຽງເຮົາ ທຸກຄົນເນາະ. ໂດຍ. ເປັນໄດ້ມີຜູ້ບ່າວໂອນເງິນໃຫ້ນີ້ດີໃຈບໍ່ນີ້? ດີໃຈ. ຂະໜາດວ່າຍັງບໍ່ໄດ້ລົມກັນເນາະ. ໂດຍ. ລອງຄຸຍລອງເບິ່ງເນາະ. ຖ້າເກີດວ່າລົມກັນແລ້ວມັກຮັກກັນ ເພິ່ນກໍອາດຈະແບບມີຄວາມພ້ອມທີ່ຈະດູແລນ້ອງໄດ້ຢູ່ເນາະ. ນ້ອງຕ້ອງແບບຈຳກັດຢູ່ບໍ່ນ້ອງຫຼານ ແບບຕ້ອງເປັນຄົນລວຍເທົ່ານັ້ນເດີ ເຂົ້າມາຈີບເຮົາແບບນີ້ຫັ້ນນະ? ບໍ່ຈຳກັດ. ສະຖານະໃດກໍຄືໄດ້ເບິດເນາະ. ໂດຍ. ບໍ່ວ່າຊິແບບເປັນອາຊີບຊາວໄຮ່ຊາວນາແບບນີ້ກໍໄດ້ບໍ່ນີ້? ໄດ້. ໄດ້ຢູ່ເນາະ. ໂດຍ. ແຕ່ຈັ່ງໃດໃນເຮືອນໃນຊານນະ ເຮັດໄຮ່ເຮັດນາຢູ່ບໍ່ແຕ່ລະປີ? ນ້ອງບໍ່ມີນາ. ປ້າກໍບໍ່ມີບໍ່? ບໍ່ມີ. ກໍສະແດງວ່າປັດຈຸບັນນີ້ຫາເງິນຊື້ເຂົ້າກິນເນາະ. ແມ່ນ. ໂອ້ ໂດຍ. ປັດຈຸບັນນີ້ເຂົ້າສອບໜຶ່ງເທົ່າໃດນ້ອງຫຼານ? ບໍ່ຮູ້ ເພາະວ່າປ້ານ້ອງເປັນຄົນຊື້. ໂອ້ ເພິ່ນເປັນຄົນຈັດການ. ແມ່ນ. ໂດຍ ສອບໜຶ່ງນີ້ກິນໄດ້ຈັກເດືອນນີ້? ກະປະມານ 2 ເດືອນປາຍ. ໂອ້ ຈັກຄົນຢູ່ໃນເຮືອນຕອນນີ້ ຢູ່ເຮືອນປ້ານະ? ຢູ່ເຮືອນສອງຄົນ. ລຸງເດ້ຊະ? ລຸງກະຢູ່ໄທ. ໂດຍ. ລຸງກັບປ້າສອງຄົນເນາະ. ສອບໜຶ່ງ 2 ເດືອນປາຍ ປ້າ ຖືວ່າດົນແຮງເນາະນ້ອງຫຼານ. ກິນບໍ່ຫຼາຍ ຫຼືວ່າບໍ່ຄ່ອຍກິນບໍ່ ແນວໃດ? ບໍ່ຄ່ອຍກິນ. ແນວຢູ່ແນວກິນນີ້ໃຜເປັນຄົນຫາຊະ? ແນວຢູ່ແນວກິນກະບາງເທື່ອກະເປັນພີ່ນ້ອງຫັ້ນແຫຼະ ແຖວເຮືອນໃກ້ ເພິ່ນເອົາມາໃຫ້ນະ ເທື່ອກະຊື້ກິນ. ໂດຍ. ຖ້າໃຫ້ນ້ອງໄປຫານີ້ໄດ້ບໍ່? ຢ່າງເຊັ່ນ ຂຸດກົບຂຸດຂຽດນີ້ ເຄີຍຫາຢູ່ບໍ່ຕັ້ງແຕ່ນ້ອຍຈົນໃຫຍ່ນີ້? ເຄີຍ. ເຄີຍຢູ່ເນາະ. ໂດຍ. ຢ້ານວ່າບໍ່ເຄີຍ. ສະຫຼຸບແລ້ວຄືນານີ້ບໍ່ມີເນາະ. ໂດຍ. ໂດຍ ຄືແບບໄປຫາຂຸດກົບຂຸດຂຽດກໍເຄີຍໄປແມ່ນບໍ່? ເຄີຍໄປ. ແຕ່ປັດຈຸບັນນີ້ໄດ້ໄປຢູ່ບໍ່ ປັດຈຸບັນນີ້? ບໍ່ໄດ້ໄປ ເພາະວ່າເບິ່ງປ້າເພິ່ນບໍ່ເຫັນຮຸ່ງ. ເອົາງ່າຍຄືຊິໄປທາງໃດມັນກະຄະນິງນຳປ້າເນາະ ເພາະວ່າປ້ານີ້ບໍ່ເຫັນຮຸ່ງ. ເອົາງ່າຍຄືເຮົານີ້ເປັນແສງສະຫວ່າງໃຫ້ເພິ່ນເນາະ. ແບບເພິ່ນຊິໄປນັ້ນເປັນເຮົາພາໄປ ຫຼືວ່າຢາກນັ້ນຢາກນີ້ເຮົາກະເອົາໃຫ້ ຫຍິບໃຫ້ ປະມານນີ້ເນາະ. ແມ່ນ ທຸກຄົນເນາະ ກະບໍ່ແມ່ນວ່າເຂົາຊິຄິດວ່າ ເອີຍ ບໍ່ໄປ ຂີ້ຄ້ານ ຈັ່ງຊີ້ ບໍ່ແມ່ນເນາະ. ເພິ່ນກະມີເຫດຈຳເປັນ. ໂດຍ. ຄັນຊິໄປ ບັດປ້າໃຜຊິເບິ່ງເນາະ. ໂດຍ. ຖ້າເພິ່ນເຫັນຮຸ່ງ ເພິ່ນແຂງແຮງປົກກະຕິກະຊິວ່າໄປຢ່າງເນາະ. ມີການຮັກສາບໍ່? ມີບໍ່ວິທີຮັກສາແບບໃຫ້ຫາຍນີ້? ບໍ່ ເພິ່ນບໍ່ເຊົາ ແບບພາເພິ່ນໄປຮັກສາຢູ່ໂຮງໝໍ ເພິ່ນກໍບໍ່ເຊົາ. ໂອ້ ຊື້ຢາມາກິນກໍບໍ່ເຊົາ. ຄືຮັກສາມາແລ້ວແຕ່ກໍບໍ່ເຊົາແມ່ນບໍ່? ໂດຍ. ອັນນັ້ນກໍປ່ອຍເປັນຕາມທຳມະຊາດໄປເລີຍຊະເນາະ. ໂດຍ. ໂດຍ ໂດຍ. ໄປຫາໝໍກໍບໍ່ເຊົາ ກິນຢາຫຍັງກໍບໍ່ເຊົາເນາະ. ບັນຫາເພິ່ນມີແຕ່ວິນຫົວກັບບໍ່ເຫັນຮຸ່ງນຳບໍ່? ແມ່ນ. ໂດຍ. ມື້ນີ້ກໍຖືວ່າພາລະກິດຂອງທາງທີມງານເຮົາກໍຖືວ່າເສັດສິ້ນຜ່ານໄປໄດ້ດ້ວຍດີເນາະ. ເງິນກໍຄືມາຮອດຈອດເຖິງນ້ອງເປັນທີ່ຮຽບຮ້ອຍແລ້ວເນາະ. ແລ້ວກໍສະຖານະນ້ອງນີ້ກໍຍັງໂສດຍັງວ່າງຄືເກົ່າເນາະ. ໂດຍ. ຕໍ່ໄປກໍຊິມາລຸ້ນວ່າທາງນ້ອງເພິ່ນ ຫຼືວ່າກັບອ້າຍຄົນນີ້ເນາະ ຄົນທີ່ຝາກເງິນມາໃຫ້ນີ້ ຈະຄຸຍກັນລົງຕົວບໍ່ເນາະ. ໂດຍ. ບາງທີການທີ່ເຮົາເຫັນພາບເຫັນນີ້ ຄິດມັກຮັກຖືກໃຈຢູ່ ແຕ່ເວລາເຮົາໄປຄຸຍກັນນີ້ ມັນກໍຊິມີບາງເລື່ອງດອກທີ່ເຮົາບໍ່ເຂົ້າໃຈກັນ ຫຼືຮັບໃນບາງເລື່ອງຂອງກັນບໍ່ໄດ້ເນາະ. ໂດຍ. ກໍມີແຕ່ວ່າໃຫ້ນ້ອງໄດ້ລອງຄຸຍເບິ່ງກ່ອນ. ມີແຕ່ວ່າຖ້າໄດ້ຄຸຍກັນແລ້ວ ເປີດໃຈຄຸຍແບບຈິງຈັງເນາະ. ມັກຄືມັກ ບໍ່ມັກກໍວ່າບໍ່ມັກ ຮັບໄດ້ກໍຄືວ່າຮັບໄດ້ ຮັບບໍ່ໄດ້ກໍບອກກັນໄປເນາະ. ໂດຍ. ບາງຄົນກໍແກ້ງ ຮັບໄດ້ຈັ່ງຊີ້ ບັດສຸດທ້າຍມາກໍມາຕິກັນທີຫຼັງ ມັນກໍເປັນບັນຫາທີ່ແກ້ຍາກຕົວນີ້ເນາະ. ຈັ່ງໃດກໍແລ້ວແຕ່ ກໍຢາກທັງສອງເນາະ ທັງອ້າຍເພິ່ນ ຫຼືທັງນ້ອງເພິ່ນ ກໍໃຫ້ມີຄວາມຈິງໃຈເຊິ່ງກັນແລະກັນ. ຖ້າອ້າຍວ່າບໍ່ມັກນ້ອງແລ້ວ ກໍບໍ່ເຂົ້າໃຈກັນກັບນ້ອງ ກໍໃຫ້ບອກກັນຕົງໆເນາະ ເນາະ. ໂດຍ. ຄືນ້ອງກໍເຊັ່ນກັນ ມີຫຍັງກໍບອກອ້າຍເພິ່ນຕົງໆໄປ. ຕາມນັ້ນແຫຼະທຸກຄົນເນາະ ກໍຝາກສັກໜ້ອຍໜຶ່ງນີ້ແຫຼະ. ໂດຍ. ສຸດທ້າຍນີ້ກໍມີແຕ່ວ່າໃຫ້ສົມຮັກສົມຫວັງເນາະນ້ອງນາເນາະ. ໃຫ້ພົບພໍ້ຄົນດີໆເຂົ້າມາໃນຊີວິດຫັ້ນແຫຼະເນາະ ທີ່ຈະສາມາດແບບເບິ່ງແຍງນ້ອງໄດ້ເນາະ ແລ້ວກໍທັງປ້າພ້ອມເນາະ. ມີແຕ່ວ່າໄວ້ພົບພໍ້ກັນໃນຄລິບໜ້າເດີນ້ອງນາເດີ ຖ້າເກີດວ່າມີຫຍັງເພີ່ມເຕີມເນາະ. ໂດຍ. ທາງທີມງານເຮົາກໍ ມາອັບເດດໃຫ້ໃໝ່ເນາະທຸກຄົນເນາະ. ໂດຍ. ໂດຍ ຈັ່ງໃດກໍຊິໄດ້ຂໍກັບກ່ອນບັດນີ້ເດີ. ໂດຍ. ໂດຍ ສະບາຍດີ. ສະບາຍດີ. ສະບາຍດີ.